ວ່າເພິ່ນຈັບຄວາມໄວວ່າຊັ້ນເນາະ ຕັ້ງດ່ານຢູ່ນີ້. ບ່າວນິວໄປແລ້ວເນາະ ບໍ່ລອດເນາະ ຄິດວ່າຊິລອດພີ່ນ້ອງເອີຍ. ເອົ້າ ເປັນຈັ່ງໃດເນາະບ່າວນິວ? ຕາຍບໍ່ລອດ ບໍ່ລອດພີ່ນ້ອງເອີຍ. ໂອ້ຍໂທ້. ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີເນາະ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງບ່າວຈິດບ້ານໂຄກອີກແລ້ວພີ່ນ້ອງເອີຍ. ສະບາຍດີ ບັນຍາກາດຕອນທ່ຽງໆເນາະ ຕອນນີ້ບ່າວຈິດກຳລັງຈະເດີນທາງຂຶ້ນໄປພະລານພຸ້ນແຫຼະ ເດີນທາງໄປຫານ້ອງພອນເນາະພີ່ນ້ອງເອີຍ. ແຕ່ວ່າຕອນນີ້ທາງບ່າວນິວກະເຈີບັນຫາເນາະ ເຈີດ່ານພີ່ນ້ອງເອີຍ ປ້າ ບໍ່ຜ່ານເນາະ. ໂອ້ ທາງບ່າວນິວເພິ່ນໄປພຸ້ນເນາະ. ນີ້ເນາະພີ່ນ້ອງເອີຍ ກຳລັງເດີນທາງ ກຳລັງຊິຮອດດົງເຫັນເນາະຕອນນີ້. ໂອ້ ທາງບ່າວນິວ ໂອ້ຍ ນີ້ຖືກຈັບ ເອກະສານມີຄົບເນາະພີ່ນ້ອງເອີຍ ແຕ່ວ່າເພິ່ນຈັບຄວາມໄວວ່າຊັ້ນເນາະ ຕັ້ງດ່ານຢູ່ນີ້. ບ່າວນິວໄປແລ້ວເນາະ ບໍ່ລອດເນາະ ຄິດວ່າຊິລອດພີ່ນ້ອງເອີຍ. ໂອ້ໂທ້ ເພິ່ນຕວດຈັບຄວາມໄວວ່າຊັ້ນ. ກຳລັງຊິເດີນທາງຂຶ້ນໄປພະລານເນາະ ມາພໍ້ດ່ານ. ໂອ້ ພີ່ນ້ອງເອີຍ ໂອ້ຍເນາະ ມາບັດມາພໍ້ດ່ານຊ້ຳບາດນີ້ ເພິ່ນຕັ້ງດ່ານຢູ່ ເກືອບຊິຮອດດົງເຫັນເນາະພີ່ນ້ອງເອີຍ. ຊິເບິດໄປເທົ່າໃດເດ້ ຊິເສຍຄ່າປັບເທົ່າໃດເດ້ເນາະ ບ່າວນິວພຸ້ນ. ເອີຍ ແຕ່ວ່າເອກະສານເພິ່ນມີຄົບເນາະພີ່ນ້ອງເອີຍ ເອກະສານມີຄົບ. ຄືວ່າຂີ່ມາກະບໍ່ໄດ້ໄວພໍປານໃດພີ່ນ້ອງເອີຍເນາະ. ບໍ່ຄິດວ່າຊິມາພໍ້ດ່ານ. ນີ້ເພິ່ນຕວດເຂັ້ມແຮງອີ່ຫຼີເດ້ເນາະພີ່ນ້ອງເອີຍ. ຈັບຄວາມໄວເນາະ ລົດຈັກເພິ່ນກະ ຄັນໃດທີ່ຜິດຕ້ອງສົງໄສກະກວດກາເບິ່ງ. ອ້າຍ ມາມື້ຊວຍ ມາກັບບ່າວນິວເນາະ. ໂດນຈັບຄວາມໄວ. ລຽບຮ້ອຍ ຄັນນີ້ກໍໄດ້ ຂີ່ໄວບໍ່ໄດ້ເນາະແຖວນີ້. ໂອ້ເນາະ ບ່າວນິວຊິເບິດເທົ່າໃດເດ້ ຊິເສຍຄ່າປັບເທົ່າໃດເດ້ເນາະ. ທາງເຈົ້າໜ້າທີ່ເພິ່ນກວດເຂັ້ມ ໂດນລຽກເບິດ. ເປັນຈັ່ງໃດເນາະບ່າວນິວ? ຕາຍບໍ່ລອດ ບໍ່ລອດພີ່ນ້ອງເອີຍ. ໂອ້ຍໂທ້ ບໍ່ລອດເນາະ ບໍ່ລອດ ລຽບຮ້ອຍ ພີ່ນ້ອງເອີຍ ລຽບຮ້ອຍ. ເອົາ ເພິ່ນປັບບໍ່ ຫຼືວ່າຈັ່ງໃດ? ເພິ່ນປັບ. ປັບໃໝພີ່ນ້ອງເອີຍ. ຄວາມໄວເກີນພີ່ນ້ອງເອີຍເນາະ ຄວາມໄວເກີນ. ສະບາຍດີບ່າວນິວເດີ. ສະບາຍດີ. ເຮົາຂີ່ມາເທົ່າໃດເກາະ? 90 ປາຍ 93 ເນາະ ຄືວ່າ ປົກກະຕິຂອງລົດເດ້ເນາະ. ມັນລົດໃຫຍ່ເນາະ ຊິໃຫ້ແລ່ນຊ້າກໍບໍ່ໄດ້ເດ້. ຊະເນາະ ເດີ ຖ້າອອກວຽກອອກງານແດ່ພີ່ນ້ອງເອີຍເນາະ. ແມ່ນ ເພິ່ນຊ່ອຍ ເພິ່ນຂໍນຳເທົ່າໃດເກາະ? ເພິ່ນ 360,000 360,000 200,000. ໂອ້ ລົດໃຫ້ເຫຼືອ 200,000 ວ່າຊັ້ນເນາະ. ໂດຍ ແລະ ຢືມເງິນຂອງບ່າວຈິດແລ້ວກ່ອນ. ອອກຊ່ອຍກັນເດີ ມານຳກັນເນາະ ອອກຊ່ອຍກັນ ໂດນໄປເນາະ. ດຽວບ່າວຈິດອອກໃຫ້ກ່ອນພີ່ນ້ອງເອີຍ. ໂອ້ໂທ້ ມານີ້ກະເປົາເປ້ເລີຍພີ່ນ້ອງເອີຍ ຖືເງິນມາບໍ່ຫຼາຍເນາະ. ບ່າວຈິດກໍໄດ້ຖືເງິນມາວ່າຊິໄປພຸ້ນແຫຼະ ວ່າຊິຂຶ້ນໄປຢ້ຽມໄປຢາມໄປຫາທາງສາວພອນ ຢູ່ທີ່ເມືອງພະລານເນາະພີ່ນ້ອງເອີຍ ພະລານໄຊ. ແຕ່ວ່າມາພໍ້ເຫດການບໍ່ຄາດຄິດ ມາເຈີດ່ານພີ່ນ້ອງເອີຍ. ເນາະ ກະຂີ່ມາກະປົກກະຕິເນາະພີ່ນ້ອງເອີຍ ຂີ່ກະບໍ່ໄດ້ໄວເນາະ ກະສ່ຳນີ້ແຫຼະ ຂີ່ລົດໃຫຍ່ເນາະ ຊິໃຫ້ແລ່ນຊ້າຫັ້ນກະໄປຫາຂີ່ລົດຈັກພຸ້ນແຫຼະເນາະພີ່ນ້ອງເອີຍ. ໂອ້ໂທ້ ຕາ ໂດນປັບໄປເນາະ. ເອົາ ກໍມີແຕ່ວ່າຊິເດີນທາງຂຶ້ນໄປພຸ້ນແຫຼະມື້ນີ້ເນາະ ເດີນທາງໄປກັບບ່າວນິວ ອາໄສລົດເພິ່ນໄປພີ່ນ້ອງເອີຍ ອອກຄ່ານ້ຳມັນຊ່ອຍກັນເນາະ ອອກຄ່າປັບຊ່ອຍກັນນຳ. ບັນຍາກາດຕອນທ່ຽງໆເນາະ ກຳລັງເດີນທາງ ເດີນທາງໄປສອງຄົນ ສອງໜຸ່ມ. ມື້ນີ້ທາງເຈົ້າໜ້າທີ່ເພິ່ນກວດເຂັ້ມແຮງອີ່ຫຼີພີ່ນ້ອງເອີຍເນາະ ກວດເຂັ້ມແຮງ. ລົດຈັກຜູ້ໃດບໍ່ມີໜັງສືກໍຕຽມໂດນເດ້ເນາະ ໂດນປັບ. ຖ້າວ່າບ່າວຈິດເອົາລົດຈັກມາກໍຄືວ່າບໍ່ໜ້າຊິລອດດອກພີ່ນ້ອງເອີຍ. ໂອເຄ ຮຽບຮ້ອຍບາດນີ້ເນາະ. ໄປເຂົ້າເນາະ ໃຜຈະມີລົດ ຮຽບຮ້ອຍບໍ່? ຮ້ອຍ ເຮົາຂີ່ລົດຈັກມາແຮງກວ່າເກົ່າແລ້ວອັນນີ້ນະ. ເອີ ເທີ ທຸກຄັນພີ່ນ້ອງເອີຍເນາະ ເພິ່ນເອົາ ລົດຈັກກໍເອົາເນາະ ເອົາມາໄປ ລົດຈັກກໍເອີ້ນຈອດພີ່ນ້ອງ ຖ້າວ່າລົດຈັກມາກໍບໍ່ລອດຄືເກົ່າ. ເຫຼືອໄປ 200,000 ພີ່ນ້ອງເອີຍເນາະ. ແລະ ດ້ານຖ່າຍຄລິບໄວ້ຮັບບາດນີ້ ການເດີນທາງພີ່ນ້ອງເອີຍເນາະ ຕ້ອງມີ ເນາະ ລະບຽບເພິ່ນພີ່ນ້ອງເອີຍເນາະ ເຮົາກໍປະຕິບັດຕາມກົດວ່າຊັ້ນຊະເນາະ. ບໍ່ຄິດວ່າຊິມາພໍ້ດ່ານພີ່ນ້ອງເອີຍ ຂີ່ກໍຄືວ່າບໍ່ໄດ້ໄວເນາະ. ຂີ່ມາ 90 93 93 ເທົ່າໃດເນາະ ກໍໄດ້ 80 ເຫັນໃນປ້າຍເນາະ. ຫຼືວ່າ 60 ວະ ມາພໍ້ດ່ານ ໂອ້ ຊວຍພີ່ນ້ອງເອີຍ ເບິດໄປ 200,000 ເພິ່ນຂໍ ເບິດ 600,000 ເດ້ເນາະ ມາເນາະ. ໂອ້ ເນາະ ເພິ່ນຂໍເທົ່າໃດນະ? 360,000 360,000 ພີ່ນ້ອງເອີຍ ລົດໃຫ້ເຫຼືອ 200,000 ວ່າຊັ້ນຊະ ຂໍລົດນຳເພິ່ນເນາະ. ໂອ້ ຂໍເພິ່ນນີ້ແຫຼະເນາະ. ໂອ້ 200,000 ເບິດຫຼາຍເຕີບເດ້ນີ້. ໜັກເຕີບ ເທົ່າໃດ? 200,000 ກໍຕົກຢູ່ເງິນກີບກໍ 300 ປາຍບາດ. ເອົາ ເອີ ຕົກເງິນບາດ 300 ປາຍ ປະມານ 300 ປາຍບາດເນາະພີ່ນ້ອງ 300 ກວ່າບາດ. ເອົາເນາະ ກະປະຕິບັດຕາມກົດຕາມເກນຂອງເພິ່ນ. ຖ້າບໍ່ມີກົດບໍ່ມີເກນກະຢູ່ບໍ່ໄດ້ເນາະ. ແມ່ນ. ເອົາ ເດີນທາງໄປໃສມື້ນີ້ບ່າວນິວ? ພຸ້ນແຫຼະ ຂຶ້ນໄປພະລານຫາສາວພອນກ່ອນພີ່ນ້ອງເອີຍເນາະ. ໂອ້ ໄປຫາສາວພອນເນາະ. ບ່າວຈິດກໍໄປຄັ້ງແລກເນາະພີ່ນ້ອງເອີຍ ໄປຖ້າເບິ່ງຖ້າຊົມນຳກັນ ໄປຢູ່ພຸ້ນແຫຼະ ຢູ່ພະລານ ບ້ານສາວພອນນະ. ກໍເຫັນທາງອ້າຍໆຢູທູບ ທາງຊ່ອງໃຫຍ່ ທາງມາລີ ທາງລຸງເຮີມບໍ ຫຼາຍໆຄົນເນາະພີ່ນ້ອງ ໄປພຸ້ນຢູ່ ໄປຖ່າຍທຳຢູ່ພຸ້ນເນາະ. ບ່າວຈິດກໍຢາກຈະໄປຫາຊະເນາະ ໄປຢ້ຽມໄປຢາມຄັ້ງແລກ. ຄືໄດ້ເຫັນວ່າເພິ່ນຊິໄດ້ເຮືອນແລ້ວບໍ? ກຳລັງຕັ້ງເນາະ. ແມ່ນ. ໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ໂດຍ. ໄດ້ໄກເຕີບຢູ່. ໂອ້ ປະມານຈັກຫຼັກໄປນີ້ ຕັ້ງແຕ່ເຊໂນ? ແຕ່ເຊໂນໄປບໍ? ແມ່ນ. ປະມານ 70-80 ຫຼັກພຸ້ນແຫຼະ. ໂອ້ 70-80 ໂລພີ່ນ້ອງເນາະ. ໄປກັບກໍ 100 ກວ່າຫຼັກ 100 ກວ່າໂລເລີຍພີ່ນ້ອງເອີຍ. ໂອ້ ໄກພໍສົມຄວນ ເຕີບໜຶ່ງຢູ່. ຂີ່ລົດຈັກມາກະເມື່ອຍ ນຳພີ່ນ້ອງເອີຍເນາະ ກົ້ນຈົນມຶນພຸ້ນແຫຼະພີ່ນ້ອງ. ແມ່ນ ກົ້ນມຶນປວດເບິດຫຼັງນີ້ ຄັນວ່າຂີ່ລົດຈັກມາ. ໄດ້ບໍ່ ເຈົ້າຂໍບິນ? ຮະ? ເຈົ້າຂໍບິນໄດ້ບໍ່? ໂອ້ ຍັງຢູ່ ເມື່ອກີ້ນີ້ກຳລັງຂໍບິນໃຫ້ທາງບ່າວນິວຢູ່ພີ່ນ້ອງເອີຍ ແຕ່ວ່າພໍ້ເຫດການບໍ່ຄາດຄິດເນາະ ກໍເລີຍໂຈະໄວ້ກ່ອນ. ໂອ້ ປວດຍ່ຽວກໍຈົນເຊົາພີ່ນ້ອງ. ປວດຍ່ຽວກໍຈົນເຊົາວ່າຊັ້ນເນາະ. ເຈີດ່ານ ແນ່ນີ້ ເຮົາຂີ່ຊ້າໆນີ້ 80 ເດ້ນີ້ໄດ໋. ໂອ້ ແບະ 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 ປຶບ ເຊັດ ເຊັດ ປ້າ ອັນນີ້ກໍພໍແລ້ວເນາະ. ນີ້ແຫຼະ ຢູ່ບ້ານເຮົາເນາະ ຢູ່ຝັ່ງລາວ ເປັນຫຍັງເຂົາຈຶ່ງຄືວ່າຂີ່ໄປເລນກາງ ມັນມີສັດລ້ຽງຫຼາຍພີ່ນ້ອງເອີຍ. ຖ້າວ່າ ຂີ່ມາຮິມໆນີ້ ຢ້ານແບ້ ຢ້ານສັດລ້ຽງ ງົວຄວາຍມາຕັດໜ້າເນາະ. ບາງຄົນກໍອາດຈະສົງໄສ ທາງຝັ່ງລາວເຮົານີ້ເປັນຫຍັງຄືຂີ່ຂ້າມເລນກາງໄປເລີຍວ່າຊັ້ນ. ບໍ່ມີລົດກໍແບບນີ້ແຫຼະ. ແມ່ນ ບໍ່ມີລົດເນາະ ເຮົາກໍລະມັດລະວັງສັດລ້ຽງງົວຄວາຍ ພີ່ນ້ອງເອີຍ. ຕອນນີ້ກຳລັງເດີນທາງເນາະ ພີ່ນ້ອງເອີຍ. ຮອດວັດເລີຍເນາະ ວັດດັງວັດໜຶ່ງ. ຮອດແລ້ວບໍ່ດົງເຫັນນີ້? ມັນກາຍແລ້ວ ກາຍແລ້ວເນາະ. ໂອ້ ກຳລັງຊິຂຶ້ນໄປພະລານ. ເອົາ ຖາມບ່າວນິວກ່ອນ ເຄີຍພໍ້ຢູ່ບໍ່ແບບນີ້? ພໍ້ດ່ານເລື້ອຍ ພໍ້ເລື້ອຍຢູ່ບໍ່? ບໍ່ໄດ໋. ບໍ່ເນາະ. ເມື່ອວານນີ້ກໍເດີນທາງໄປນະຄອນຫຼວງ ກໍຄືວ່າບໍ່ໄດ້ຖືກຈັກເທື່ອໄດ໋ພີ່ນ້ອງ. ອໍ ຄັ້ງແລກຊະ ຄັ້ງແລກ. ໂດຍ ບ່າວນິວກໍຄັ້ງແລກ ເມື່ອວານນີ້ ຕື່ນໆໜ້ອຍໜຶ່ງພີ່ນ້ອງເອີຍເນາະ. ໂອ້ ແມ່ນແຫຼະ ບ່າວຈິດກໍ ຈົນວ່າຫົດໄວ້ ບ່າວຈິດກໍຕົກໃຈເນາະພີ່ນ້ອງ. ເອົ້າ ໂອ້ ຊິລອດຢູ່ບໍ່ວະ ຊິໄດ້ເມືອຢູ່ບໍ່ຕິ. ບາດນີ້ເມື່ອວານນີ້ກໍໄປວຽງຈັນເນາະ. ໂດຍ ແຕ່ວ່າບໍ່ພໍ້ພີ່ນ້ອງເອີຍ ພໍ້ດ່ານກັບ ກໍຜ່ານຫຼາຍຢູ່ ເພິ່ນກໍບໍ່ໄດ້ໂບກຄັກ. ອໍ ດ່ານກໍຫຼາຍຢູ່. ບ່າວຈິດມາພໍ້ດ່ານນີ້ ຮູ້ສຶກວ່າຈັກເພິ່ນເຂັ້ມງວດແຮງອີ່ຫຼີ. ໂດຍ ໂບກເບິດເນາະ ລົດຈັກລົດຫຍັງ. ອັນນີ້ກໍເປັນທາງເຂົ້າວັດເນາະພີ່ນ້ອງເອີຍ ທາງເຂົ້າວັດມະຫາໂຊກ ວັດທີ່ດັງໆຫັ້ນແຫຼະເນາະ. ໂດຍ ແມ່ນ ດັງແຫຼະ ຄົນໄທຄົນຫຍັງກະມາສັກກາລະບູຊາຫຼາຍຢູ່. ແມ່ນ ເນາະ ເປັນວັດທີ່ມີຮູບປັ້ນພະຍານາກ ຮູບປັ້ນພະພຸດທະຮູບສວຍງາມພີ່ນ້ອງເອີຍ. ໂດຍ ຫຼືວ່າພີ່ນ້ອງຢາກເບິ່ງກະເຂົ້າເບິ່ງຊ່ອງບ່າວນິວກໍໄດ້ ບ່າວນິວເຄີຍຖ່າຍຢູ່. ໂດຍ ເນາະ ເອົາ ຄລິບເກົ່າບ່າວນິວກະກົດເບິ່ງພີ່ນ້ອງເອີຍເນາະ. ໂດຍ ວັດມະຫາໂຊກ. ໂດຍ ຜູ້ໃດຢາກມາເນາະພີ່ນ້ອງເອີຍ ຢາກມາຢ້ຽມສັກກາລະ ຢາກມາທ່ຽວກໍມາໄດ້ເນາະ ຢູ່ທີ່ສະຫວັນນະເຂດ. ໂດຍລວມກໍຖືວ່າງາມແຮງຢູ່. ໂດຍ ງາມຢູ່ ຄັກໆຢູ່. ບ່າວນິວກໍວ່າບໍ່ຢາກຫຼາຍເດີພີ່ນ້ອງເດີ ມື້ນີ້ເຈັບແຂ້ວແດ່. ເອົ້າ ເຈັບແຂ້ວບໍ່? ໂດຍ ເຈັບ ເລີຍວ່າບໍ່ຢາກເປັນແດ່ໜ້ອຍໜຶ່ງ. ເຈັບແຂ້ວນີ້ ເຈັບແຂ້ວຊາວບໍ່ ຫຼືວ່າແຂ້ວແມງ? ແຂ້ວຊາວ. ໂອ້ ແຂ້ວກົກໄມ້ພີ່ນ້ອງເອີຍ ເຈັບແຮງ. ແມ່ນແຫຼະ ເຈັບແຂ້ວນີ້ທໍລະມານທີ່ສຸດແລ້ວພີ່ນ້ອງເອີຍ. ໂດຍ ເນາະ ໄຄແນ່ແລ້ວບໍ່ດຽວນີ້? ກໍໂອເຄຢູ່ ກິນຢາເຂົ້າກໍຢາກຫຼັບໜ້ອຍໜຶ່ງ ຫຼັບໜ້ອຍໜຶ່ງ. ມື້ວານນີ້ກະພຸ້ນແຫຼະ ເດີນທາງລົງມາແຕ່ພຸ້ນກະຊິເມື່ອຍໆໜ້ອຍໜຶ່ງພີ່ນ້ອງເອີຍເນາະ. ຮອດບ້ານຮອດຊ່ອງກະຕີ 3 ພີ່ນ້ອງເອີຍເນາະ. ເມື່ອວານນີ້ເພິ່ນໄປວຽງຈັນມາເນາະ ກັບມາຮອດບ້ານຕີ 3. ໂດຍ ຕື່ນມາກໍໄປຕໍ່ບັດນີ້ ຕື່ນມາກໍເລາະຕໍ່ອີກເນາະ ຫາເລາະຕໍ່ເນາະ. ໂອ້ ເປັນຈັ່ງໃດຊະ ຢ້ານ FC ຜູ້ເບິ່ງ FC ຖ້າເບິ່ງຢູ່ ເນາະ ຢ້ານ FC ເພິ່ນຖ້າເບິ່ງເນາະ. ເພິ່ນກໍຄອຍໃຫ້ກຳລັງໃຈ. ຊາວບ່າວຈິດກໍເຮັດ YouTube ມານີ້ກໍຄິດທໍ້ເລີຍ ຄິດທໍ້ ກໍໄດ້ກຳລັງໃຈນຳ FC ນີ້ແຫຼະເນາະ. ຄິດທໍ້ຢາກຢ່າແລ້ວ ສູ້ໄປນຳກັນນີ້ແຫຼະ ບັດນີ້ກໍຍັງບໍ່ໄດ້ຫຍັງ ກໍສູ້ໄປນຳກັນນີ້ແຫຼະ. ໂດຍ ບ່າວຈິດວ່າຊິຢ່າເຮັດແລ້ວ ແຕ່ວ່າທາງບ່າວນິວເພິ່ນເນາະ ຊວນອອກມາ ພີ່ນ້ອງກໍເລີຍແບບ ເອົາວ່າ ລອງສູ້ໄປນຳກັນ ຄ່ອຍ ສູ້ ຄ່ອຍສູ້ ສູ້ໄປນຳກັນກ່ອນເນາະ. ຈັບໄປນຳ ເປັນຄູ່ຫູ ຄູ່ດູໂອ ພີ່ນ້ອງ ໄປກັບບ່າວນິວ. ຊ່ວງນີ້ກໍຢາກໄປນຳກັນດຸຢູ່ພີ່ນ້ອງເອີຍເນາະ. ແມ່ນ ເພາະວ່າບ່າວນິວກັບບ່າວຈິດກໍເລີ່ມນັດກັນນະພີ່ນ້ອງເອີຍເນາະ ວ່າລອງໄປນຳກັນລອງເບິ່ງພີ່ນ້ອງ ເນາະ. ເລີ່ມວາງແຜນເນາະ ວ່າຊິເອົາແນວໃດດີເນາະ ແຕ່ລະມື້ໄປທາງໃດເນາະ ພີ່ນ້ອງເອີຍ. ຄ່ອຍໆ ຄ່ອຍໆເຮັດໄປເນາະ ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງເອີຍເນາະ. ຊ່ອງບ່າວນິວນຳເນາະ ບ່າວນິວ Channel ພີ່ນ້ອງເອີຍ ຝາກຕິດຕາມເພິ່ນນຳແດ່ເດີເນາະ. ຄອຍຊັບພອດ ຄອຍຊ່ອຍກັນນີ້ແຫຼະເນາະ ພີ່ນ້ອງເອີຍ. ເຮັດ YouTube ນີ້ກໍ ຖ້າວ່າບໍ່ໄດ້ FC ກໍໄປບໍ່ລອດຄືເກົ່າເນາະພີ່ນ້ອງ. ມັນກໍຕ້ອງອາໄສ ໃຫ້ເພິ່ນ FC ນີ້ແຫຼະເນາະ ອາໄສ FC ຄອຍເປັນກຳລັງໃຈ ຄອຍເບິ່ງໂຄສະນາໃຫ້ ໂດຍ ອັນນີ້ກໍໄປຊ່ອຍກໍຢາກບໍ່ໄດ້ຫຼາຍກໍໄດ້ຄ່ານ້ຳມັນກໍ ແມ່ນ ດີໃຈເນາະ ເນາະ ໄດ້ຄ່ານ້ຳມັນກໍດີໃຈແລ້ວ ໄດ້ຄ່າເດີນທາງກໍຄືພີ່ນ້ອງເຫັນແຫຼະພີ່ນ້ອງເອີຍເນາະ. ໂອ້ ຄ່າເດີນທາງນີ້ ຄ່ານ້ຳມັນນີ້ບໍ່ທຳມະດາພີ່ນ້ອງເອີຍ ຂີ່ລົດໃຫຍ່ນີ້ແຮງໜັກ. ກີ້ນີ້ກໍຄ່ານ້ຳມັນກໍ 400,000 ແລ້ວພີ່ນ້ອງເອີຍ. ໂອ້ ເນາະ 500-600 ແລ້ວ ມາເສຍຄ່ານັ້ນອີກ 200,000 ກໍໄປນີ້ໄປອີກ 300 ກໍເດີນທາງແຕ່ລະມື້ນີ້ກໍຢາກບໍ່ຫຼຸດພັນເດ້ພີ່ນ້ອງເອີຍເນາະ. ໂອ້ ບໍ່ຕ່ຳກວ່າ 1000 ບາດ. ໂອ້ ໂອ້ ການເດີນທາງມັນມີຄ່າໃຊ້ຈ່າຍເນາະ ແຕ່ວ່າເຮົາກໍເຮັດດ້ວຍວ່າໃຈເຮົາມັກເນາະ ໃຈເຮົາມັກທາງນີ້ ເຮົາກໍເລີຍແບບບໍ່ທໍ້ ຄ່ອຍໆເຮັດໄປພີ່ນ້ອງເອີຍ. ມັກຊ່ອຍຄົນແດ່ແຫຼະ. ທາງບ່າວນິວເພິ່ນກໍມັກສາຍນີ້ ມັກທາງນີ້ເນາະ. ໂດຍ ບ່າວນິວກໍຊ່ອຍຄົນກໍຕັ້ງແຕ່ອາຍຸ 10 ປີພີ່ນ້ອງ. ໂອ້ ຊ່ອຍຕັ້ງແຕ່ອາຍຸ 10 ປີ ເປັນອາສາກູ້ໄພຊະເນາະ. ອໍ ໂອ້ ເປັນມູນນິທິພີ່ນ້ອງເອີຍເນາະ. ບ່າວນິວບໍ່ທຳມະດາເນາະ. ໂອ້ ໃຫຍ່ມາກໍມາ ຄືວ່າບໍ່ໄດ້ຫຍັງຫຼາຍ ກໍໄດ້ຄ່ານ້ຳມັນ ນ້ຳມູກນ້ຳມັນ. ໂອ້ ຄ່າຢູ່ຄ່າກິນກໍໂອເຄຢູ່ພີ່ນ້ອງເນາະ. ໂດຍ ໂດຍເນາະ ໄດ້ຄ່າຈາກໂຄສະນາກໍຍັງດີພີ່ນ້ອງ ຄ່າຢູທູບເນາະ ຄ່ານ້ຳມັນ. ເອົາເນາະພີ່ນ້ອງເອີຍ ຕອນນີ້ກໍເດີນທາງໄປພຸ້ນແຫຼະ ຂຶ້ນໄປພະລານເນາະ ຖ້າເບິ່ງຖ້າຊົມນຳກັນເດີ. ຄລິບນີ້ກໍມີປະມານນີ້ແຫຼະພີ່ນ້ອງເອີຍເນາະ. ຢູ່ແຫຼະ ຫາສາວພອນພີ່ນ້ອງເອີຍເນາະ. ໄປຫາສາວພອນມື້ນີ້ ຖ້າຕິດຕາມເບິ່ງ ຖ້າຕິດຕາມຊົມນຳກັນ. ມີຫຼາຍຄົນຢູ່ພີ່ນ້ອງເອີຍເນາະ. ໂດຍ ເບິ່ງກໍໄດ້ ມີແຕ່ຝາກພີ່ນ້ອງຕິດຕາມຊົມນຳກັນເດີພີ່ນ້ອງເດີເນາະ. ໂດຍ ຝາກຕິດຕາມຮັບຊົມເນາະ ເປັນກຳລັງໃຈໃຫ້ເຮົາເດີ ບ່າວນິວ ບ່າວຈິດ ໂດຍ ເດີນທາງໄປມື້ນີ້. ໂອເຄ ສຳລັບຄລິບນີ້ ບ່າວຈິດຂໍຕົວຈົບຄລິບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເອີຍ ຂໍຕົວລາໄປກ່ອນເດີ. ໂດຍ ໂດຍ ສະບາຍດີ.